ສະບາຍດີ. ເອົ້າ ມື້ນີ້ເຮົາມາເບິ່ງຟັງຊັນ if ເນາະ. ເຮົາຊິມີ if ແລ້ວກະມີ and ເນາະ and ແລ້ວກະມີ or ເນາະ ແລ້ວກະມີ if and or ເນາະ if and or ຊິເອົາສາມອັນມາລວມເຂົ້າກັນເນາະ ສາມສູດ. ເຮົາໄປຮຽນຮູ້ທີລະສູດກັນກ່ອນເນາະ ວ່າ if ນີ້ໃຊ້ແນວໃດເນາະ. if ເຮົາໄປຂຽນຟັງຊັນ if ເນາະ. if ຢູ່ໃນ if ນີ້ເນາະ ມັນຊິມີ logical test ເນາະ ມັນບອກວ່າທົດສອບ test ແມ່ນທົດສອບເນາະ test ແມ່ນທົດສອບ ການທົດສອບເນາະ. ແລ້ວກະ logical ນີ້ແມ່ນເງື່ອນໄຂເນາະ ມັນຈະໃຫ້ທົດສອບວ່າເງື່ອນໄຂຫັ້ນນະເນາະ ເງື່ອນໄຂຂອງຕົວນີ້ນະເນາະ 46 ຖ້າວ່າມັນເທົ່າກັບ ຢູ່ໃນເຄື່ອງໝາຍຄຳເວົ້າເນາະ. ໝາຍວ່າ logical test value if 1 value if 2 ນີ້ໝາຍຄວາມວ່າ ຖ້າເງື່ອນໄຂຕົວນີ້ນີ້ນະ ເຮົາໃສ່ເງື່ອນໄຂເຂົ້າໄປ ຖ້າວ່າເປັນຈິງເນາະ ກະໃຫ້ມັນບອກວ່າເປັນ yes ກະໄດ້ເນາະ. ຖ້າຫາກບໍ່ເປັນຈິງ ອັນເຂົາເອີ້ນ value if false ເນາະ ຄັນບໍ່ເປັນຈິງ ເງື່ອນໄຂສຸດທ້າຍເນາະ ແສມັນບອກວ່າແນວໃດ ກະບອກວ່າ no ວ່າບໍ່ແມ່ນເນາະ ເນາະ. true ແມ່ນເປັນຈິງເນາະ true ແມ່ນຈິງເນາະ ອັນນ່າ false ລະບໍ່ແມ່ນຈິງເນາະ ບໍ່ຈິງເນາະ ຄວາມໝາຍຂອງມັນເນາະ. ຕົວນີ້ເຮົາຊິໃສ່ວ່າ ສົມມຸດຕົວນີ້ເທົ່າກັບໝາກລຳໄຍເນາະ ເຮົາຊິພິມໝາກລຳໄຍໃສ່ເນາະ ໝາກລຳໄຍ ໝາກລຳໄຍ ເອົາ enter ໄປເນາະ. ຕົວໃດມັນແມ່ນ ມັນກະຊິບອກວ່າ yes ເນາະ ເຫັນບໍ່? ໝາກລຳໄຍຊິເປັນ yes ເນາະ. ອັນນີ້ແມ່ນຟັງຊັນ if basic ເນາະ basic. and ຄືກັນເນາະ and ເຮົາຊິໃຊ້ໄດ້ and ມັນແລະເດ້ເນາະ if ມັນຖ້າຫາກວ່າເນາະ if ຖ້າຫາກວ່າເນາະ if ນີ້ຖ້າຫາກວ່າເນາະ. ບາດນີ້ເຮົາຊິມາເບິ່ງ and and ມັນຕ້ອງ ອັນນ່າ ສອງເງື່ອນໄຂເນາະ and ແລະເດ້ເນາະ ແລະ ເງື່ອນໄຂນີ້ ແລະ ເງື່ອນໄຂນີ້ຕ້ອງເປັນຈິງເນາະ ຕ້ອງເປັນຈິງ. ເຮົາຊິໃສ່ ອັນ and ເຂົ້າໄປ and and ມັນຈະມີ logical ເນາະ logical 1 2 3 4 5 6 7 8 9 ໄປເນາະ ເນາະ. ຖ້າມັນເຂົ້າທັງທຸກ ມັນຕ້ອງສອງເງື່ອນໄຂທີ່ເປັນຈິງຂຶ້ນໄປນະ ຕ້ອງທຸກໆເງື່ອນໄຂວ່າເປັນຈິງໝົດໄປ. ບັດຄັນເງື່ອນໄຂໜຶ່ງ ເງື່ອນໄຂໃດເງື່ອນໄຂໜຶ່ງບໍ່ເປັນຈິງ ມັນກະຊິບອກວ່າເປັນ true ກັບ false ເນາະ. ເຮົາຊິ and and ຕົວໃດ? ຕົວນີ້ເນາະ ຕົວນີ້ໃຫຍ່ກວ່າ ຫຼື ເທົ່າກັບຕົວນີ້ເນາະ. ຕົວນີ້ເຮົາລັອກໄວ້ເນາະ ກົດ F4 ເທື່ອໜຶ່ງ ແລ້ວກະຕົວນີ້ໃຫຍ່ກວ່າ ຫຼື ເທົ່າກັບຕົວນີ້ເນາະ ລັອກໄວ້ enter ໄປເບິ່ງເນາະ ເຫັນບໍ່? ຕົວນີ້ 30 ກັບ 30 ເນາະ ຖືວ່າມັນທໍ່ກັນ ມັນເຂົ້າເງື່ອນໄຂໜຶ່ງເນາະ. ຕົວນີ້ 50 ເດ້ ອັນນີ້ 60 ເງື່ອນໄຂທີສອງເນາະ ເນາະ. ເຂົາເອີ້ນວ່າຄັນໄດ້ເຂົ້າເງື່ອນໄຂນີ້ ເພິ່ນຊິຄິດໄລ່ຄອມມິດຊັນໃຫ້ ຄ່ານາຍໜ້າໃຫ້ພະນັກງານ ສົມມຸດວ່າຈັ່ງຊີ້ 3 ເປີເຊັນເນາະ ເນາະ. ດຽວມັນບໍ່ເຂົ້າເນາະ ຕົວນີ້ເຂົ້າໝົດເນາະ ສອງເງື່ອນໄຂນີ້ເຂົ້າໝົດເນາະ ເຫັນບໍ່? 60 70 90 ເນາະ. ຕົວນີ້ກະບໍ່ເຂົ້າເນາະ ມັນກະເລີຍບໍ່ໄດ້ເນາະ. ອັນນີ້ແມ່ນ and ເນາະ ເພາະວ່າ and ມັນຈະມີ ອັນນ່າ logical 1 2 3 ໄປເລື້ອຍໆເນາະ ເນາະ. ເຮົາທົດສອບເງື່ອນໄຂມັນໄດ້ແນວນີ້ເນາະ. ເຮົາມາເບິ່ງ or ບາດນີ້ or ເນາະ or ນີ້ຫຼືເນາະ ຫຼື ອັນໃດອັນໜຶ່ງຫັ້ນນະ ທີ່ເປັນຈິງຫັ້ນ ມັນກະຊິບອກວ່າຈິງໂລດເນາະ ຫຼືເດ້ເນາະ. ຕົວນີ້ ຫຼືວ່າຕົວນີ້ໃຫຍ່ກວ່າ ຫຼື ເທົ່າກັບຕົວນີ້ ຫຼືວ່າຕົວນີ້ໃຫຍ່ກວ່າ ຫຼື ເທົ່າກັບຕົວນີ້ ມັນກະໄດ້ໝົດເນາະ. ເຮົາມາເອົາ or ໃສ່ເບິ່ງເນາະ ເອົາ or or ໃຫ້ມັນ ມັນຊິ logical test 1 2 3 ໄປ logical 1 2 3 ໄປເລື້ອຍໆເນາະ. ຕົວນີ້ໃຫຍ່ກວ່າ ເທົ່າກັບຕົວນີ້ເນາະ ລັອກໄວ້ຕົວນີ້ເນາະ ຫຼືຕົວນີ້ເນາະ ໃຫຍ່ກວ່າ ຫຼື ເທົ່າກັບຕົວນີ້ເນາະ ລັອກ enter ເນາະ ເຫັນບໍ່? ຕົວນີ້ກະເປັນ false ເດ້ເນາະ ໂຕອັນນ່າ ໂຕ and ນີ້ນະ ເປັນ false ເນາະ. ແຕ່ວ່າຕົວ or ນີ້ເປັນ true ຕົວໃດຕົວໜຶ່ງກໍໄດ້ເນາະ ເຫັນບໍ່? ຕົວນີ້ກໍເຂົ້າເນາະ ຕົວນີ້ບໍ່ເຂົ້າ ຕົວນີ້ເຂົ້າພັດໄດ້ເນາະ for ຕົວໝາກມ່ວງເນາະ ໝາກມ່ວງເນາະ ມາເບິ່ງໝາກມ່ວງຕົວນີ້ ເຫັນບໍ່? ບໍ່ໄດ້ເນາະ ຄັນແມ່ນ and ເນາະ. ອັນນີ້ແມ່ນວິທີໃຊ້ if and or ເນາະ. ບັດນີ້ເຮົາຊິເອົາມາລວມເຂົ້າກັນເລີຍເນາະ ເຮົາຊິມາໄລ່ if and or ເນາະ. ເຮົາເອົາ and ເຂົ້າໄປກ່ອນເນາະ and ເຮົາຊິໃຊ້ສູດຊ້ອນສູດເພື່ອຄິດໄລ່ຄອມມິດຊັນເນາະ and ຕົວນີ້ໃຫຍ່ກວ່າ ຫຼື ເທົ່າກັບຕົວນີ້ ລັອກໄວ້ and ເນາະ and logical ໜຶ່ງ ສອງ ສາມ ໄປເລື້ອຍໆເນາະ ແລ້ວກໍຕົວນີ້ໃຫຍ່ກວ່າ ຫຼື ເທົ່າກັບຕົວນີ້ເນາະ. Enter ໄປກ່ອນ ເຫັນບໍ່? ມັນຊິເປັນ for ໄປເນາະ. ເຫັນບໍ່? ສາມໂຕນີ້ຊິໄດ້ເນາະ. ບັດນີ້ເຮົາ or ເຂົ້າໄປອີກ ເບິ່ງດູມັນຊິມີການປ່ຽນແປງບໍ່ເນາະ. Or ເຂົ້າໄປ ຫຼືຕົວນີ້ໃຫຍ່ກວ່າ ຫຼື ເທົ່າກັບຕົວນີ້ ສົມມຸດວ່າເນາະ ຈຸດ ແລ້ວກໍ enter ໄປເນາະ ແຍກໄປເລີຍເນາະ ດຶງມາເບິ່ງເນາະ ເຫັນບໍ່? ມັນຊິປ່ຽນເປັນ true ອີກເນາະ ເຫັນບໍ່? ຫຼືເນາະ ຫຼື ເຫັນບໍ່? ມັນຊິປ່ຽນໄປໂຕໜຶ່ງເນາະ. ຖ້າເຮົາໄປໃສ່ຕົວນີ້ເດ້ ໃສ່ຕົວນີ້ແມ່ນສົມມຸດ 100 for ກໍຊິປ່ຽນໄປເປັນ true ເນາະ ເນາະ ເຮົາ undo ກ່ອນເນາະ. ຢາກເຮັດໃຫ້ມັນເຫັນແນວນີ້ເນາະ. ເຮົາຊິຄິດໄລ່ຄອມມິດຊັນເດ້ ຍອດຂາຍຂອງເຂົາ ສົມມຸດວ່າ ຍອດ ຕັດອອກອີກຫ້ອງໜຶ່ງເນາະ search ສົມມຸດວ່າລວມຍອດຂາຍເນາະ ລວມເນາະ ເຮົາຊິໃສ່ total total ໄປເລີຍ ລວມມັນກໍ sum ທຳມະດາເນາະ. ສົມມຸດວ່າຍອດຂາຍສ່ຳນີ້ເນາະ ເນາະ ເຮົາກໍຊິຄິດໄລ່ ເອົາ if ເຂົ້າໄປຊ້ອນເລີຍເນາະ if ເຂົ້າໄປ if ຖ້າມັນເປັນແນວນີ້ນະເນາະ ມັນເຂົ້າໝົດຈັ່ງຊີ້ເນາະ ເຮົາກໍຊິໃຫ້ຕົວນີ້ນະ ຄູນໃຫ້ຕົວນີ້ເນາະ ເພື່ອຊິຄິດໄລ່ເປັນເງິນໃຫ້ເຂົາເດ້ເນາະ. Enter ໄປ ເດ້ ຊິໄດ້ແນວນີ້ເນາະ. ອັນນີ້ຄືວິທີອັນ if and or ເນາະ ຈະແຍກເປັນແຕ່ລະ if ຂໍອະໄພເນາະ ຄັນຄໍເນາະ. ວິດີໂອນີ້ໝົດສ່ຳນີ້ເນາະ.